ນີ້ ໂດຍ ບໍ່ຊັ້ນກໍເຮັດແຈ່ວຈ້ຳ ປາ ແຈ່ວ ນີ້ນັ້ນແຫຼະ. ພຸ້ນນະ ປາ ພີ່ນ້ອງ ກໍຍັງ ຂໍໂທດຂໍອະໄພຫຼາຍ ຍັງດີ້ນຢູ່ ຄັກນະ ມັນມາແຫຼະ. ຮະ? ມາແລ້ວເຮັດໃຫ້ກິນແຊບໆ. ໂດຍ ໝາຍຄວາມວ່າເຫັນເຮົາອອກມາແລ້ວ ຕາມອອກມານະນີ້ເນາະ. ຕາມມາແລ້ວ ໂອ້ຍວ່າ ເພິ່ນຖາມລຸງວ່າ ເອົ້າ ລຸງເຮີມເອີຍ ເຈົ້າໄປໃສ ວ່າຊັ້ນວ່າ. ຖາມໄປໃສເນາະ ຫຼືວ່າ ໄປນາບໍ່ລີ ວ່າໄປຫາກິນປາ ຕາມເພິ່ນອອກມາໄດ໋ນີ້. ໂດຍ ໂອ້ຍ ມາກໍໄດ້ຫຼາຍນີ້ປາກະ ພີ່ນ້ອງເອີຍ. ຢາມບາດດຽວໄດ້ຕູ້ເອີຍນະ. ຈັກໜ່ອຍໄປຢາມໃໝ່ ຊິໄປນາບໍ່? ໄປນາແຫຼະ ຈະວ່າ ໄດ້ຢູ່ ໄດ້ ມີຢູ່ບໍ່ເງິນນະ? ເງິນນະ ໂດຍ ມີແລ້ວ ຈະວ່ານະ ມີແລ້ວ. ໂອ້ຍວ່າ ຢາກກິນຫຍັງກໍວ່າຊິມາຂໍນຳລະ ນຳນ້ອງ ນ້ອງສາວ ນ້ອງສາວ. ຄືບໍ່ແວ່ຫາຫຼານສາວແດ່ ເຂົາເອົາໃຫ້ຢູ່ດອກເງິນນະ ຄືບໍ່ໄປຫາເຂົາແດ່? ເອົານີ້ ເອົາ ເຮັດຈັ່ງໃດ ເອົາ ຂອບໃຈ. ໂດຍ ໃບຫຍັງ ໃບຫຍັງ ຮູ້ບໍ່? ໃບ 20 ບໍ່? ໃບ 20 ບໍ່ແມ່ນ ໃບແສນ ໃບແສນ ເອີຍ ໄປຫາດູກ່ອນ ແລ້ວກໍຊິວ່າຊິຖ້ານ້ອງສາວຍັງບໍ່ມາ ໂອ້ຍ ຕາຍ ຫາກິນໄວ້ອະ ໄປນາໄດ້ ມີໃຜດອກ ອີມອຍ ຢູ່ຜູ້ດຽວບໍ່ດຽວນີ້ນະ? ຢູ່ຜູ້ດຽວ ໄປນາກະຊິແລ້ວ. ເອົານ້ຳຊ້ຳປາກິນກັບໃຜນີ້ ເນາະ. ໂອ້ຍ ໜຶ້ງເອງບໍ່ແມ່ຕູ້ນະ? ໄປກິນນຳຖຽງ ຖຽງນຳປ່ານຳແທ່ນພຸ້ນ. ໄປກິນນຳນ້າສາວເຮົາຫາ. ກິນເຂົ້າແລ້ວກະນັ້ນເລີຍ ແມ່ກິນເຂົ້າເດີ ເພິ່ນນະກິນເຂົ້າ. ສຸດຍອດພີ່ນ້ອງເອີຍ. ໂອ້ຍ ບໍ່ໄດ້ພໍ້ແຕ່ເຫິງ ເຈົ້າໃຊ້ເງິນນະ ເວລາເຈົ້າໄປຊື້ເຄື່ອງນະ ເຈົ້າໃຫ້ເຂົາທອນເຈົ້າເດີ. ເຈົ້າຈຳໄວ້ເດີວ່າໃບແສນເດີ ແມ່ຕູ້ເດີ. ໃບແສນນີ້ບໍ່ແມ່ນໃບພັນໃດ. ໂອ້ຍ ໂດຍ ໄປ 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 ໄປນາ ດຽວມັນ ອັນນີ້ ງົວໜ້ອຍ ຍັງໃບ 20 ໄປກ່ອນ ໄປກ່ອນວ່າ ເຈົ້າຢ່າລືມໃຫ້ເຂົາທອນເດີ ເດີ ເກັບດີໆເດີ ເດີ. ໃນເມືອບ້ານແລ້ວກໍບໍ່ແວ່ຫາຫຼານແສດຫຼານສາວເນາະ. ເອົາວ່າຜູ້ໃດເຂົ້າໄປປ່ານຳນີ້ ໂອ້ ສົມຄວນແລ້ວ ດີໄດ໋ ຂ້ອຍເບິ່ງນະ. ກໍຍ້ອນເຈົ້າເປັນແບບນີ້ແຫຼະ ຈັ່ງບໍ່ໄດ້ນຳເມຍນຳລູກນຳ. ຂ້ອຍເບິ່ງຄົນເດ້ ຂ້ອຍຈັ່ງຫຍອກ ຄຳວ່າຄົນບໍ່ເປັນຕາຫຍອກ ຂ້ອຍບໍ່ໄດ້ຫຍອກເດ້ ບໍ່ເປັນຕາເວົ້າ ຂ້ອຍບໍ່ເວົ້າເດ້. ຢ້ານເຂົາເຈົ້າຮ້າຍບໍ່? ເວົ້າກໍເວົ້າແບບມີໃຫ້ ມີຫຍາບຍາຍເນາະ ເວົ້າ ໂດຍ ຄົນຜູ້ໃຫຍ່ ຖ້າວ່າເວົ້າແບບກະຈົກກະຈົກແບບໜຶ່ງກໍບໍ່ໄດ້ອີກເດ້. ໂດຍ ໂດຍ ເຈົ້າເວົ້າ ໂອ້ຍ ຈັ່ງຊີ້ ໂອ້ ໂດຍ ຂ້ອຍເບິ່ງບາດໜຶ່ງ ຂ້ອຍເວົ້າ ຫຼືວ່ານັ້ນນີ້ ຂ້ອຍຢ່າໂລດເດ້. ກໍຍ້ອນເປັນແບບນີ້ແຫຼະ ຈັ່ງບໍ່ໄດ້ນຳຫຍັງນຳເຂົານະ. ກາຍມາເທື່ອ ຜູ້ຄົນໝູ່ເພິ່ນມາ. ໂອ້ ອັນນີ້ນີ້ ອັນຕະປູ. ໝູ່ຄູ່ເພິ່ນມາ ເພິ່ນເຫັນເພິ່ນເວົ້າຫຍອກກັນ ເອີຍ ນີ້ ເປັນຫຍັງຄືບໍ່ເອົາລູກເອົາເມຍຜົວ ອັນຢູ່ເຮັດຫຍັງ ຢູ່ກັນພໍດີ ເຜົາໄຟຖິ້ມຊື່ໄດ້ຜົວ. ອ້າວ ເນາະ ໄປເວົ້າຊັ້ນມັນກໍບໍ່ໄດ້ແລ້ວ. ໂດຍ ຢູ່ຍັງຢູ່ ເຜົາໄຟຖິ້ມຊື່ໄດ້ເພິ່ນນະ. ໂດຍ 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 ເວົ້າຊັ້ນບໍ່ໄດ້ເດ້ເນາະ. ມັນບໍ່ແມ່ນຈັ່ງຊັ້ນໃດເຮີ້ຍ ວ່າມັນ ໃຜບໍ່ຖືກສະເພາະເວົ້າກັນອັນນີ້ນະເນາະ ໃຜບໍ່ຢາກໄດ້ແມ່ນບໍ່? ໂດຍ. ເຂົ້າສານໄປສົ່ງແດ່ ເຮັດໄດ້ຈ້ະ. ເຂົ້າສານ ມາເອົາເຂົ້າສານຊິໄດ້ອີກ. ເຂົ້າສານນີ້ ນີ້ນະ ເບິ່ງແດ່ ເອົາໄປສົ່ງແດ່ ສົ່ງຄົວນີ້. ໂອ້ຍ ແມ່ຕູ້ເຈົ້າມາແຕ່ໃສນະຕູ້? ມາແຕ່ເຮືອນ ເຮັດໄດ້ຈະເອົາເຂົ້າສານໄປກິນ. ມັນເອົາ ບໍ່ມີລູກຫຼານບໍ່ໄດ້ໄປສົ່ງບໍ່ຊັ້ນນະ? ໂອ້ຍ ລູກຫຼານເຮັດໄດ້ໄປກຸງເທບ ໄປກຸງເທບເບິດແຫຼະ. ໂອ້ຍ ໂດຍ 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 ຊັ້ນໄປສົ່ງແດ່. ບໍ່ໄດ້ເຫັນແຕ່ເຫິງ ຜົມຂາວເບິດແຫຼະ. ຂາວເບິດແຫຼະ ເຮັດໄດ້ຊັ້ນ ໄປສົ່ງແດ່. ຢູ່ຜູ້ດຽວບໍ່? ຮະ ຢູ່ຜູ້ດຽວແລ້ວ ຈະວ່ານະ. ໂອ້ຍ ພີ່ນ້ອງເອີຍ ອັນນີ້ນີ້ຄືນ້ອງຂອງພໍ່ເຖົ້າ ຫຼືວ່ານ້ອງຂອງພໍ່ຕາຫັ້ນແຫຼະພີ່ນ້ອງເອີຍ ແຕ່ວ່າລາວສະຕິລາວກໍບໍ່ຄ່ອຍດີປານໃດ ຫຼືວ່າເປັນອາຂອງແມ່ນ້ອງເນເນ່ ແລ້ວລາວນີ້ເນາະພີ່ນ້ອງເນາະ. ບໍ່ໄດ້ລາວແລ້ວ ຢູ່ໄຮ່ຢູ່ນາຖ້າເບິ່ງແຍງໄຮ່ນາ ລ້ຽງງົວລ້ຽງຄວາຍແຕ່ລຸງເຮີມນ້ອຍໆ ແຕ່ພໍ່ຕາຍປະ ແຕ່ກີ້ມີແຕ່ຫຼານສາວນີ້ແຫຼະພີ່ນ້ອງເອີຍ ເປັນຄົນຊ່ອຍເບິ່ງຊ່ອຍແຍງລຸງເຮີມ ບໍ່ລືມບຸນລືມຄຸນລາວໄດ໋ນີ້ນະ ບໍ່ໄດ້ພໍ້ລາວແຕ່ເຫິງແລ້ວ ລາວນອນແຕ່ນາເນາະບ່າວເນາະ. ລາວບໍ່ໄດ້ຄ່ອຍມາບ້ານພີ່ນ້ອງເອີຍ ແຕ່ວ່າລາວເວົ້າກະໂຈກກະຈວຍແດ່ພີ່ນ້ອງເອີຍ ຢ່າຖືສາລາວ ລາວເປັນຄົນບໍ່ຄ່ອຍ ລາວຄົນນັ້ນເດ້ເນາະ. ເວົ້າງ່າຍໆ ບ້ານເຮົາກໍຄົນບໍ່ຄ່ອຍເຕັມເນາະບ່າວເນາະ. ແມ່ນ. ຄົນບໍ່ຄ່ອຍເຕັມພີ່ນ້ອງເອີຍ ລາວກໍຢູ່ ແຕ່ວ່າລາວຮູ້ຈັກເບິດ ຂຸດກະປູກະແປ້ງ ຫາກົບຫາຂຽດ ໂອ້ ທຸກສິ່ງຢ່າງພີ່ນ້ອງເອີຍ. ແຕ່ກີ້ລາວກໍມີແຕ່ລາວແຫຼະ ຢິບຍື່ນແນວຢູ່ແນວກິນ ແນວຝາກແນວຕ້ອນລຸງເຮີມພີ່ນ້ອງເອີຍເນາະ. ກິໂລກິໂລໄດ້ມາສົ່ງໃຫ້ ເຮັດປູກຕົກເຮັດປູກຈິກ. ໂດຍ ອັນນີ້ຄືນ້ອງຂອງພໍ່ຕາລຸງນີ້ແຫຼະພີ່ນ້ອງເອີຍ ຫຼືວ່າໃນນາມກໍຄືນ້າສາວຂອງລຸງເຮີມນີ້ແຫຼະພີ່ນ້ອງເນາະ. ເວົ້າງ່າຍຊະ ເພາະວ່າລຸງເຮີມກັບໄອ້ພໍ່ຂອງ ແມ່ນ້ອງເນເນ່ນີ້ນະ ເປັນພີ່ເປັນນ້ອງກັນ ເວົ້າງ່າຍວ່າຊຸມລຸງນະ ເອົາລູກເອົາຫຼານກັນເນາະບ່າວເນາະ. ແມ່ນ. ຄືຍ່າຂອງແມ່ນ້ອງເນເນ່ເປັນນ້ອງຂອງຍາຍລຸງ ພີ່ນ້ອງເນາະ. ແດດຄັກເດີບາດນີ້. ໂດຍ ວັນນີ້ຈະໄດ້ມັດເຂົ້າໂຕນີ້ເຂົ້າ ມັນໝັ້ງ. ໂດຍ ເອົາສີລາຍໆດີກວ່າ ມັນຈັ່ງແຊບ. ເອົາສີລາຍໆນີ້. ນີ້ບໍ່? ນີ້ໆ ເບົາໆ ນີ້ໆ ນີ້ໆ ງາມໆ ນີ້ໆ ນີ້ໆ ເອົານີ້ແຫຼະ ເອົານີ້ແຫຼະ ເອົາ ພີ່ນ້ອງເອີຍເນາະ. ຈັກລາວໄລ່ຫຍັງມາບຸ ລາວຢາກໃຫ້ເບົາລີໄປສົ່ງຢູ່ຂົວ ຍັງລາວໄຕ່ຂົວບໍ່ໄດ້ຊະບໍ່ນະ? ໂອ້ ໄຕ່ ຈັກແຫຼະ ຂ້ອຍຈະໄດ້ ຂ້ອຍຍັງຢ້ານເດ້. ຂົວຢູ່ໃສອັນນີ້ລາວໃຫ້ໄປສົ່ງນະ? ຢູ່ນາພຸ້ນ. ຮະ? ຢູ່ນານະພຸ້ນ. ນາປະຕູໝອນພຸ້ນ. ແມ່ນ ບໍ່ແລ້ວ ຜູ້ໃດພຸ້ນໃດ ປຸ ໃກ້ນາລະພຸ້ນແລ້ວ. ປາດໂທ້ ນ້ຳໜ້ອຍດຽວ. ບໍ່ແມ່ນໃກ້ປານໃດ. ບໍ່ໄປແລ້ວ ຄັນວ່ານີ້ກໍມີແຕ່ໃຫ້ລາວເອີ້ນລູກເອີ້ນຫຼານມາ ອັນນີ້ ໂອ້ຍ ໄປ ເຮັດທຳທ່າຊິໄດ້ ມາເອງຍັງໄດ້ເນາະ. ເພິ່ນມາເອງເພິ່ນບໍ່ຊັ້ນນີ້ນະ. ຫາລາຍຊິເວົ້າ ຫາລາຍຢາກເວົ້າຊື່. ເວົ້າງ່າຍວ່າເຫັນຊຸມເຮົາຢູ່ນີ້ຫຼາຍຄົນເລີຍ ມາຫາກິນເຂົ້າຊື່ນະນີ້ນະ. ເມືອເອົາເຂົ້າວ່າຊັ້ນວ່າ. ໂດຍ ເອົາ ພີ່ນ້ອງເອີຍເນາະ ຈັ່ງໃດກໍກາບສະບາຍດີເດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ ມາຕໍ່ກັນ EP ທີ 3 ເດີພີ່ນ້ອງເອີຍ. ກຳລັງອັນວ່າຫາຜັກຫາຫຍ້າຕົ້ມປາຄໍ ສົ້ມໆ ພີ່ນ້ອງ ບໍ່ແມ່ນປາຄໍເດ້ ຕົ້ມປາດຸກເດ້ເນາະບ່າວເນາະ. ປາດຸກ ປາດຸກ ພີ່ນ້ອງເອີຍ. ໃສ່ແລ້ວບໍ່ມະຂາມອ່ອນນະ? ເດ້ ຍາຍນີ້ເມືອຂໍຂະໜົມຍາຍນີ້ຫວາ? ຮະ? ຂໍນຳນ້ອງສາວ ນ້ອງສາວ ນ້ອງສາວຢູ່ມາ ນ້ອງສາວກໍ ເອີຍ ແມ່ຕູ້ ເຈົ້າເລີຍເມືອຫາຫຼານສາວຢູ່ບໍ່? ເມືອຫາແມ່ນ້ອງເນເນ່ຢູ່ບໍ່? ນ້ອງເນເນ່ກໍເຮັດໄດ້ ຍັງບໍ່ໄດ້ໄປຫາທີ່ແລ້ວ ບໍ່ໄດ້ໄປ ຍັງບໍ່ໄດ້ໄປ. ຊິເມືອ ຊິໄປນາບໍ່? ໄປນາແຫຼະ ຈະວ່າ ໄດ້ຢູ່ ໄດ້ ມີຢູ່ບໍ່ເງິນນະ? ເງິນນະ ໂດຍ ມີແລ້ວ ຈະວ່ານະ ມີແລ້ວ. ໂອ້ຍວ່າ ຢາກກິນຫຍັງກໍວ່າຊິມາຂໍລະນຳນ້ອງສາວ ນ້ອງສາວ ຄືບໍ່ແວ່ຫາຫຼານສາວແດ່? ເຂົາເອົາໃຫ້ຢູ່ດອກເງິນນະ ຄືບໍ່ໄປຫາເຂົາແດ່? ເອົານີ້ ເອົາ ເຮັດຈັ່ງໃດ? ເອົາ ຂອບໃຈ. ໂດຍ ໃບຫຍັງ? ໃບຫຍັງ ຮູ້ບໍ່? ໃບ 20 ບໍ່? ໃບ 20 ບໍ່ແມ່ນ ໃບແສນ ໃບແສນ. ເອີຍ ໄປຫາດູກ່ອນ ແລ້ວກໍຊິວ່າຊິຖ້ານ້ອງສາວຍັງບໍ່ມາ. ໂອ້ຍ ຕາຍ ຫາກິນໄມ້ອະ ໄປນາໄດ້ ມີໃຜດອກ ອີໝອຍ ຢູ່ຜູ້ດຽວບໍ່ດຽວນີ້ນະ? ຢູ່ຜູ້ດຽວ ໄປນາກະຊິແລ້ວ. ເອົານ້ຳຊ້ຳປາກິນກັບໃຜນີ້ ເນາະ. ໂອ້ຍ ໜຶ້ງເອງບໍ່ແມ່ຕູ້ນະ? ໄປກິນນຳຖຽງ ຖຽງນຳປ່ານຳແທ່ນພຸ້ນ. ໄປກິນນຳນ້າສາວເຮົາຫາ. ກິນເຂົ້າແລ້ວກະນັ້ນເລີຍ ແມ່ກິນເຂົ້າເດີ ເພິ່ນນະກິນເຂົ້າ. ສຸດຍອດພີ່ນ້ອງເອີຍ. ໂອ້ຍ ບໍ່ໄດ້ພໍ້ແຕ່ເຫິງ ເຈົ້າໃຊ້ເງິນນະ ເວລາເຈົ້າໄປຊື້ເຄື່ອງນະ ເຈົ້າໃຫ້ເຂົາທອນເຈົ້າເດີ. ເຈົ້າຈຳໄວ້ເດີວ່າໃບແສນເດີ ແມ່ຕູ້ເດີ. ໃບແສນນີ້ບໍ່ແມ່ນໃບພັນໃດ. ໂອ້ຍ ໂດຍ ໄປ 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 ໄປນາ ດຽວມັນ ອັນນີ້ ງົວໜ້ອຍ ໃບ 20 ໄປກ່ອນ ໄປກ່ອນວ່າ ເຈົ້າຢ່າລືມໃຫ້ເຂົາທອນເດີ ເດີ ເກັບດີໆເດີ ເດີ. ໄປເມືອບ້ານແລ້ວກໍບໍ່ແວ່ຫາຫຼານແສດຫຼານສາວເນາະ. ໂອ້ຍ ຕູ້ເອີຍ ອັນນີ້ນີ້ພີ່ນ້ອງເອີຍ ແບບວ່າອັນນີ້ນີ້ ສ່ຳຜູ້ມີບຸນຄຸນກັບລຸງຄົນໜຶ່ງເລີຍ ເພາະວ່າແຕ່ຍັງນ້ອຍແຕ່ກີ້ນັ້ນລະ ໂດຍ ຂຸດຈິລໍຈິດນາຍມາ ອັນນີ້ ໂດຍ ເວົ້າໄດ້ແມ່ນໄດ້ຂະໜາດ. ເອົາ ພີ່ນ້ອງເອີຍ ໃສ່ແລ້ວບໍ່ມະຂາມນະ? ມະຂາມນີ້ ໂດຍ ພີ່ນ້ອງເອີຍ ຕົ້ມປາດຸກ ນ້ຳຮ້ອນຢູ່ບໍ່ນີ້? ບາດໂທ້ ຝົນ ເດືອດແລ້ວບໍ່? ຝົນຜຶກພາງເນາະ ເອົາປາໃສ່ມັນກໍຍຸບເລີຍ. ເຈົ້າໃສ່ແຕ່ຜັກຂະແຍງເດີ ເຈົ້າ ເຮົາຊິປຸງກ່ອນ ຈັ່ງໃສ່ຜັກຂະແຍງນະ. ໂດຍ ເອົາມະຂາມລົງມາໃສ່ເບົາ ສີລາຍໆນີ້ ເອົາສົ້ມໆເດີ. ມີແຜນການເນາະ. ຮະ? ໃຫ້ໄປສົ່ງ ໃຫ້ໄປສົ່ງລາວ. ບໍ່ໃຫ້ມັນໄປບໍ່ໄດ້ ມັນເຂົາມາສົ່ງມັນແລ້ວເນາະ. ໃຜມາສົ່ງ? ພວກຄົວນີ້ ນ້ຳມັນຫຼາຍມັນວ່າ. ໂອ້. ບໍ່ ແຕ່ວ່າລາວໄປພຸ້ນກະ ລາວຊິຮູ້ຈັກຢູ່ດອກ ລາວກະຊິເອີ້ນນັ້ນວ່າ ນີ້ ໂອ້ຍ ເພິ່ນນະ. ແມ່ຕູ້ ຢາກມີໃຜມາພຸ້ນແຫຼະ ເມື່ອວານນີ້. ແມ່ຕູ້ສອນນີ້ບອກໄວ້ເລີຍວ່າ ໂອ້ ກຸ່ມພໍ່ກຸ່ມແມ່ເດ້ ກຸ່ມພໍ່ກຸ່ມແມ່ ກຸ່ມລູກກຸ່ມຫຼານ ພີ່ນ້ອງເອີຍ. ແຕ່ ໂດຍ ເລື່ອງຢູ່ເລື່ອງກິນ ຕັ້ງແຕ່ ແຕ່ ຄາວແຕ່ກີ້ ແຕ່ລຸງຍັງນ້ອຍໆ ແຕ່ກີ້ແຕ່ພໍ່ຕາຍປະ ມີແຕ່ລາວແຫຼະຫາຢູ່ຫາກິນໃຫ້ກິນ. ແມ່ນນະ ອີ່ຫຼີເດ້ພີ່ນ້ອງເອີຍ ເພາະວ່າ ແມ່ນຢູ່ ແມ່ນໆ ອັນນີ້ບໍ່ລືມບຸນລືມຄຸນລາວດອກ. ເຊື່ອຢູ່ ພໍ່ກໍເອົາເງິນເອົາທອງໃຫ້ລາວ. ໂອ້ ປາ ແມ່ນແລ້ວ ຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ. ກຳລັງ ເອົາ ກຳລັງເດີພີ່ນ້ອງ ກຳລັງນີ້ ທຸບໆຊິເນາະ. ທຸບເດ້ ໃຫ້ມັນນິ້ມ ເພິ່ນອາຈານເນາະ. ໃຫ້ມັນນິ້ມເດ້. ໂດຍ ພັກບາດນີ້ ຈັ່ງມາແຊ່ນ້ຳເກືອກ່ອນ ຈັ່ງປັ່ນ ໂດຍ ປັ່ນອອກແລ້ວຈັ່ງ ລ້າງໃໝ່ ຕົ້ມລົງລ້າງໃໝ່. ຕຳມະຂາມ ໂລກກ່ອນ ນີ້ແຫຼະພີ່ນ້ອງເອີຍເນາະ. ໝາກກອກ ໝາກກອກ. ຊິເອົາໃສ່ ເອົາໄປ ເອົາຕົວນັ້ນໃສ່ນຳມັນ ເອົາມາໜ້ອຍແທ້ ມະຂາມກໍໄດ້ ມັນຈະຫອມ. ຫຶ ແຕ່ພັກດຽວນີ້ກໍຊິເພື່ອເດ້. ແມ່ນບໍ່? ເບິດນີ້ບໍ່ເປັນຕາກິນເດ້. ບໍ່ນະ ໂອ້ຍ ເອົາໃສ່ອີກ ເອົາ. ເຈົ້າ ອໍ ໂທ້ ເອົາ ມະຂາມນີ້ສົ້ມຂະໜາດໃດເຮີ້ຍ. ເອີ ໄດ້ຢູ່ດອກ ໂອ້ຍ ສົ້ມນຳມັນຍັງແຊບ. ຮະ ສົ້ມໆ ແລ້ວມັນຍັງແຊບ ມັນຍັງສຸດໃຈໂລດ. ໂອ້ຍ ແນວມັນແນວ ເນາະ ເວົ້າ ຢ່າໄປພ້າວເວົ້າມັນຕົວນັ້ນນະ ຕົ້ມປາ. ອາຫູຍ ໝໍ້ອັນນີ້ນີ້ບໍ່ ໝໍ້ອັນຕົ້ມແຕ່ລະມື້ ແຕ່ແກງແຕ່ລະມື້ກໍໄດ້. ເອີ ນີ້ແຫຼະ ເນາະ ຜູ້ດຽວ ເອີ ຢູ່ ໂດຍ ໂດຍ ທຳມະດາ. ຊາຍໂສດເນາະ. ເອີ ພໍດີ ພໍນຳ ພໍດີຕໍ່ໂລດແລ້ວ. ໂດຍ ດຽວເພື່ອໄດ້ນີ້ກະ ໃຫ້ມັນບົກໆ ຈັກໜ້ອຍ ຢ່າໄປຄົນມັນເດ້ ດຽວມັນຄາວ. ຄາວບໍ່? ໂດຍ ຄາວດຽວເບິດ ພີ່ນ້ອງເອີຍ. ເອົາ ໂຈະໆ ກ່ອນ ພີ່ນ້ອງ ມີແຕ່ວ່າຕຽມຜັກບົ່ວຫົວຫອມກ່ອນ ບາດທີນີ້. ແຊ່ນ້ຳເກືອກ່ອນ. ໂດຍ ແຊ່ນ້ຳກົງນ້ຳເກືອ ພໍ່ເຖົ້າຈານລາວກຳລັງພັກປາຂາວນະ. ບໍ່ແມ່ນອັນນັ້ນ ກ້ອຍໂລດ ບໍ່ແມ່ນໃດ. ຕຳມະຂາມ ແລ້ວກໍເຜົາມະກອກນີ້ບີບໃສ່ບາດນີ້ ກ້ອຍ. ຕຳນ້ຳມະຂາມ ເອົາແຕ່ນ້ຳມັນເດີ ພີ່ນ້ອງເອີຍ ເອົາໃສ່ເກືອໜ້ອຍໜຶ່ງ ມາຄັ້ນປາຄັກໆ. ໂອ້ຍ ພີ່ນ້ອງເອີຍ ສຸດຍອດແຫຼະ ໂອ້ ເນາະ ແດດອອກແລ້ວບ່າວເອີຍ. ປ້າ ພີ່ນ້ອງເອີຍ ແດດອອກມາແລ້ວບາດນີ້ ເຂົ້າກໍສຸກເດືອງທົ່ວທົ່ງນາເນາະ ພີ່ນ້ອງເນາະ. ເອົ້າ ໂອເຄ ພີ່ນ້ອງເອີຍ ດຽວພໍ້ກັນຈັກໜ້ອຍ ພີ່ນ້ອງເນາະ ກິນເຂົ້າກິນນ້ຳນຳກັນມື້ນີ້ກໍໄດ້. ກ້ອຍ ປາດໂທ້ ພໍ່ເຖົ້າຈານກຳລັງອັນວ່າເຊາະເກັດປາຂາວນາ. ກຳລັງເຊາະປາມັນເດີ ພີ່ນ້ອງເອີຍ. ໂດຍ ເອົາ ສະບາຍດີເດີຕູ້ເດີ. ສະບາຍດີ ສະບາຍດີ. ໂດຍ ເຈົ້າຊິເຮັດຫຍັງນີ້? ເຈົ້າເຮັດຫຍັງນີ້? ເຮັດສູດໃດນີ້ນະ? ວ່າເຮັດກ້ອຍນີ້ແຫຼະ ເຮັດສູດກ້ອຍ ລອງມັນກິນດົນແດ່ນີ້. ປາ ແບບສູດ ແບບຕັດຫົວເຊາະເກັດອອກ. ເຊາະເກັດຄັກແນ່ ໃສ່ຂີ້ໃສ່ຫຍັງຮຽບຮ້ອຍ. ໂດຍ ຄັນສົ້ມມົດແດງ ຊັ້ນສົ້ມໝາກນາວ. ເອີ ມົດແດງ ໝາກນາວກໍໄດ້ ມົດແດງກໍໄດ້ນະ. ຄັນວ່າມັນບໍ່ມີໝາກນາວ ໝາກອັນນີ້ນະ ໝາກຂາມນ້ອຍຕູ້ ຍາມນີ້ນະ. ໝາກຂາມນ້ອຍ ເຈົ້າ ເຈົ້າ. ໝາກຂາມນ້ອຍ ແລ້ວເຮົາມາຕຳ ຕຳ ປັ້ນເອົາແຕ່ນ້ຳມັນນີ້ ເອົາຕຳໃສ່ເກືອ ແລ້ວປັ້ນເອົານ້ຳມັນນະມາຄັ້ນ. ໂອ້ຍ ພີ່ນ້ອງເອີຍ ເຮັດຄັກໆ ນີ້ຫວາ. ໂດຍ ປາຂາວເບິ່ງແດ່ພີ່ນ້ອງ ຍັງເງືອກຕິງວັບໆ ຢູ່ ບໍລີລົງໄປເອົາມື້ກີ້ນີ້. ປາຂາວນາພີ່ນ້ອງເອີຍ ເຂົ້າໃໝ່ປາມັນ ອັນນີ້ເພິ່ນເວົ້າຢູ່. ໃກ້ຊິອອກພັນສາແລ້ວເນາະ ພໍ່ເຖົ້າເນາະ. ເຂົ້ານາເພິ່ນກໍສຸກແລ້ວນີ້. ໂດຍ ມີໃຜກ່ຽວນີ້ ຍັງເວົ້າຢູ່. ເອີ ໂອ້ຍ ດີແລ້ວ ພໍ່ເຖົ້າຈານເນາະ ກຳລັງສີນີ້ ກ້ອຍ ໄດ້ມາແລ້ວເຮັດ ປາຂາວນາພີ່ນ້ອງເອີຍ ແຕ່ມີແຕ່ວ່າຖ້າເບິ່ງຖ້າຊົມນຳກັນວ່າມັນຊິອອກມາເປັນແບບໃດ ຕໍ່ອີກ EP ທີ 2 ພີ່ນ້ອງເອີຍເນາະ. ແຕ່ຕູ້ເອີຍ ເອີ ຊາວໄຮ່ຊາວນາໃນນີ້ແຫຼະ. ໂດຍ ເຢັນສະບາຍ ເຢັນສະບາຍຊາວນາເນາະ. ເຢັນສະບາຍຊາວນາ ຄວາມຍາກຄວາມຈົນແນວນີ້ແຫຼະ. ໂດຍ ຊາວນາເອີຍ ປາໄປທຳມະຊາດນີ້ແຫຼະ. ໂດຍ ເວົ້າດຽວ ອັນວ່າ ພໍ່ຕູ້ ດຽວເຮົາຂໍອະນຸຍາດຖາມເລື່ອງອະດີດ ພໍ່ຕູ້ນີ້ບວດຈັກພັນສາ? ຂໍ ເວົ້າແລ້ວກໍບວດມາຫຼາຍພັນສາແລ້ວ ມັນໜັກຈັ່ງໃດແຫຼະ ຈົນມາແລ້ວກໍ ຈົນບໍ່ໄດ້ມີຄອບຄົວເດ້ພີ່ນ້ອງເອີຍ. ຊຸມື້ນີ້ລາວກໍມາ ມີແລ້ວ ໂສດ ມາອາໄສນຳນ້ອງສາວພີ່ນ້ອງເອີຍ. ນ້ອງສາວ ເພາະວ່າທາງ ພໍ່ແມ່ກໍຕາຍໝົດແລ້ວ. ໂດຍ ໂດຍ ເສຍເບິດແລ້ວເນາະຕູ້ເນາະ. ເສຍເບິດ ບໍ່ມີໃຜ. ໂດຍ ເຮັດຈັ່ງໃດແລ້ວ ວ່າຢູ່ໄປຕາມວາດສະໜານີ້ແຫຼະ. ເນາະ ມາພໍ້ລູກພໍ້ຫຼານ ວ່າຈະໄດ້ເມຍກໍບໍ່ໄດ້ເອົາ ບໍ່ມີເງິນແຕ່ງ ນັ້ນແຫຼະ. ຫາກິນ ເອີ ຄິດຮອດ ເວົ້າງ່າຍໆວ່າ ຄັນວ່າເວົ້າເລື່ອງເມຍນີ້ເນາະ ຕ້ອງຄິດເຫັນເພງອ້າຍບຸນເກີດໂລດເນາະ. ແມ່ນແຫຼະ ແມ່ນແຫຼະ. ຈົນເງິນແຕ່ງບໍ່ໄດ້ນ້ອງແດງມາຄອງ. ນັ້ນແຫຼະເວີຍ ໂອ້ຍ ພີ່ນ້ອງເອີຍ ບໍ່ເອົາ. ໂດຍ ຢູ່ໄປຊິເລເນາະຕູ້ເນາະ. ປີນີ້ນີ້ອາຍຸເທົ່າໃດຕູ້? ຂໍອະນຸຍາດຖາມ. ໂອ້ ອາຍຸກໍຫຼາຍເຕີບແລ້ວເດີ. ບໍ່ແມ່ນຊິ 50 ປາຍແລ້ວມັ້ງເນາະ. 56 ປີແລ້ວນີ້. 56 ເກືອບ 60 ແຕ່ວ່າພໍ່ຕູ້ລາວແຂງແຮງພີ່ນ້ອງ. ບໍ່ແຂງແຮງເພາະວ່າຫຍັງ? ເພາະວ່າເພິ່ນ ແຂງແຮງ ສຸຂະພາບສາທຸ ເປັນຫຍັງບໍ່ມີດອກ. ໂດຍ ບໍ່ຄ່ອຍມີບັນຫາຫຍັງ. ໂດຍ ອັນນີ້ນີ້ຄືຊິກ້ອຍປາຂາວນະຕູ້ເນາະ. ຊິກ້ອຍປານີ້ ກ້ອຍປາຂາວນານີ້. ໂດຍ ທາງເບົາລີນີ້ຊິໃຫ້ອັນວ່າຕົ້ມນ້ຳຮ້ອນລວກອັນປາດຸກນາເດີບ່າວເດີ. ລວກເອົາເມືອກມັນອອກກ່ອນ ແລ້ວເຮົາຈັ່ງມາຕົ້ມໃສ່ໃບ ເອີ ນີ້ນັ້ນແຫຼະ ອັນວ່າຜັກຂະແຍງອ່ອນພີ່ນ້ອງ. ໂດຍ ໂດຍ ລວກຄາວອອກ ແລ້ວກໍມາ ລວກຄາວ ແລ້ວເຮົາຈັ່ງມາລ້າງຄັກໆ ແລ້ວຈັ່ງມາຕົ້ມນ້ຳພົດ ແລ້ວກໍ ແມ່ນ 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 ມະຂາມອ່ອນເນາະຕູ້ເນາະ ຍາມນີ້ເນາະ. ຄາວເລີຍ ສູດປານີ້. ໂດຍ ຄາວເລີຍ ເຮັດບໍ່ເປັນຄາວອີ່ຫຼີພີ່ນ້ອງເອີຍເນາະ. ອັນນີ້ກໍໝາຍຄວາມວ່າ ນີ້ເອົາເບິດນີ້ ນັກເຮັດປາຄືກັນ ເບິ່ງນີ້ ເບິ່ງນີ້. ວ່າຕົວນີ້ອອກ ໂດຍ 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 ເຮົາລ້າງເກືອຄັກແນ່ເນາະຕູ້ເນາະ. ລ້າງນ້ຳເກືອຄັ້ນຄັກແນ່. ເອີ ມັນຊິເຮັດລົງເລໄດ໋. ໂດຍ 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 ບໍ່ລວຍ ໂອ້ຍ ບໍ່ໄດ້ ບໍ່ກິນໄດ໋. ເອີ ຕົວນີ້ເອົາອອກຄັກແນ່ ເລືອດມັນຢູ່ໃນນີ້. ໂດຍ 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 ມັນຊິບໍ່ຄາວ. ໂດຍ. ອ້າວ ພີ່ນ້ອງເອີຍ ມີເຊຟ ມີເຊຟແບບວ່າມາເຮັດໃຫ້ກິນເລີຍ ມື້ນີ້ມາທົ່ງໄຮ່ທົ່ງນາ ມື້ນີ້ມາທົ່ງໄຮ່ທົ່ງນາ ບໍ່ຕ້ອງຫ່ວງດອກ ໂດຍ ໄດ້ແລ້ວຂ້ອຍ ຮະ ທຳເຮັດນີ້ບໍ່ຕ້ອງຫ່ວງ ໄດ້ເບິດ ໝູ່ຄູ່ມາຂ້ອຍກໍ ໄດ້ເບິດທຸກສະໄຕເລີຍ ເຮັດນີ້ເດີ ຢ້ານໝູ່ນັ້ນເນາະ ສົນໃຈເດີ ສົນໃຈວ່າ ໂອ້ ມີການມີງານບອກໂລດ ໂດຍ ເຮັດໄດ້ທຸກຢ່າງ ໂດຍ ໂດຍ ແຕ່ວ່ານ້ຳກະປຸ້ນ ໂດຍ ນ້ຳກະປຸ້ນຂຶ້ນໄປເລີຍ ນ້ຳກະປຸ້ນເຮັດໄດ້ໝົດ ໂດຍ ພີ່ນ້ອງເອີຍ ອັນນີ້ນີ້ຄື ຄົວແບ້ ໄປຄົວແບ້ນີ້ກະໃຫ້ນັ່ງຢູ່ນະ ໃຫ້ນັ່ງຖ້າກິນ ບໍ່ໃຫ້ສົນໃຈອີກ ໂດຍ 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 ກຳລັງອັນວ່າຄົວປາ ກຳລັງເພິ່ນວ່າເພິ່ນຊິກ້ອຍປາຂາວນາໃຫ້ລຸງຊີມເບິ່ງ ກະຊິລອງຊີມເບິ່ງຈັກຄຳສອງຄຳ ພີ່ນ້ອງ ກິນຫຼາຍກະບໍ່ກ້າປານໃດ ແຕ່ວ່າຄືປາຍາມນີ້ນີ້ຄັກຢູ່ ເພາະວ່າໜຶ່ງມາແຫຼະ ປາມັນອຸດົມສົມບູນ ເຂົ້າໄມ້ປາມັນນີ້ກໍຖືວ່າດົນໆກິນເທື່ອນີ້ກໍບໍ່ວ່າກັນ ພີ່ນ້ອງເອີຍ ຈ້ຳປານີ້ ແມ່ນແຫຼະ ແມ່ນແຫຼະ ໂດຍ ຄັນກິນຕະຫຼອດນີ້ກໍບໍ່ແນະນຳປານໃດ ພີ່ນ້ອງເອີຍເນາະ ມັນກໍບໍ່ຄ່ອຍກິນ ບໍ່ກ້າບໍ່ບ່າວ ຂ້ອຍບໍ່ກ້າແລ້ວ ຢູ່ຜູ້ດຽວ ຮະ ຂ້ອຍບໍ່ກ້າຢູ່ຜູ້ດຽວ ເທື່ອນອນໄຮ່ນອນນາ ຄ່ຳກາງຄືນບັດ ຢ້ານວ່າເຈັບທ້ອງເຈັບໄສ້ມາເນາະ ຢ້ານເປັນຫັ້ນເປັນນີ້ເນາະ ໂດຍ ບໍ່ກ້າກໍມີແຕ່ວ່າຊິຈຸໄຟຕົ້ມນ້ຳຮ້ອນ ແລ້ວກໍເຮົາລວກປາດຸກ ແລ້ວເຮົາກໍລ້າງເມືອກອອກ ລ້າງເກືອຄັກແນ່ ໂດຍ ເອົາ ບ່າວ ສະບາຍດີເດີບ່າວເດີ ອີກຮອບໜຶ່ງ ພີ່ນ້ອງເອີຍເນາະ ຢູ່ດີມີແຮງ ມາມື້ນີ້ກໍບໍ່ໄດ້ມີຫຍັງເດ້ ພີ່ນ້ອງເອີຍ ມີແຕ່ນີ້ແຫຼະ ບັນຍາກາດທົ່ງໄຮ່ທົ່ງນາ ວິຖີຊີວິດ ແຕ່ອີ່ພໍ່ອີ່ແມ່ ແຕ່ປູ່ແຕ່ຍ່າ ແຕ່ພໍ່ເຖົ້າແມ່ເຖົ້າ ແຕ່ກຸກແຕ່ກູ້ ເພິ່ນພາເຮັດພາທຳ ບາງຄົນພີ່ນ້ອງວ່າ ໂອ້ຍ ສະໄໝນີ້ບໍ່ເປັນຕາກິນດອກລຸງເຮີມເອີຍ ອັນປາດິບປາຫຍັງ ໂອ້ຍ ພີ່ນ້ອງເອີຍ ໂດຍ ໂດຍ ຕ້ອງລ້າງຊອຍຜ່ານ ແລ້ວແຊ່ນ້ຳເກືອກ່ອນ ແລ້ວຈັ່ງມາລ້າງນ້ຳສະອາດ ຈັ່ງມາ ໂດຍ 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 ລ້າງຜັກແລ້ວມາກ້ອຍບໍ່ເຮັດໄດ້ ໂດຍ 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 ເອົາ ພີ່ນ້ອງ ຕິດຕາມເບິ່ງ ຕິດຕາມເບິ່ງ ໂດຍ ຕ້ອງເຮັດສະອາດ ໂດຍ ຕຳມະຂາມອ່ອນແບບ ອັນໃສ່ເກືອແລ້ວປັ້ນນ້ຳມັນອອກ ພີ່ນ້ອງເອີຍ ມາຄັ້ນຄັກໆ ໂດຍ ມີໂຊດົງໂຊດາແຊ່ແຮງຄັກແລ້ວ ວ້າ ໂດຍ ສົມວ່າສຽງຄົນໂສດ ພີ່ນ້ອງເນາະ ສຸດຍອດເລີຍ ຂ້ອຍກໍທັນໄດ້ມ້ຽນແຫຼະ ໂອ້ຍ ອາຍພີ່ອາຍນ້ອງນະ ບໍ່ບອກ ໄວລຸ້ນເດ້ເນາະ ເຮົາຍັງບອກຢູ່ ບອກຢູ່ ຈີບເອົາແດ່ ລູກເອົາເມຍຫັ້ນນະ ໂອ້ຍ ໂອ້ຍ ເພິ່ນຜູ້ສາວເຫັນເພິ່ນເວົ້າ ຄຳມີລູກມີເມຍ ແມ່ນບໍ່ ຂ້ອຍກໍບໍ່ເຮັດບຶ້ງປ້າງຊິໄດ້ ຮະ ຂ້ອຍຊິໃຊ້ເສັ້ນແອ້ມຂວາອ້ຳຫຍັງ ໂອ້ຍ ກໍວ່າເຮັດອັນນີ້ ເອົາໃບຕອງຊາດມາເນາະບ່າວເນາະ ໂອ້ຍ ສານ ແລ້ວກໍແອ້ມຜາ ເອົາໄປເຮັດອັນນີ້ນັ້ນ ບັດລົມມານຳພັດເປັນຫ່ວງເມຍອີກດອກ ໂດຍ ໂດຍ ລົມມານະ ບ້ານນີ້ລົມແລ້ງ ລົມມັນພາຍຸ ລົມຝົນບໍ່ ເຂົ້າມາບ້ານນີ້ ຕີຄຶ້ມຂ້ອຍ ປີກາຍນີ້ນະ ອັນວ່າ ອັນນີ້ນະ ໄພຫຍ້າ ພີ່ນ້ອງເອີຍ ປີນີ້ນະ ເພິ່ນໄປຂໍສັງກະສີຢູ່ເຮືອນລຸງເຮີມ ສັງກະສີເກົ່າລຸງ ອັນອ້ອມ ມັນວ່າສວນຜັກ ເພິ່ນມາໜິບມາຫຍັງໃສ່ແລ້ວ ຝົນຕົກຝົນລິນມາກໍຊິຢູ່ໄດ້ຢູ່ປີນີ້ ມຸງເອງແລ້ວນີ້ ໂດຍ ເທິງໝົດແລ້ວ ຈຸເທິງບໍ່ ຫຼືຈຸລຸ່ມເອົານະ ຊິຈຸຕາລາງ ໃສ່ປາດຸກເຮົາເດ້ຊະ ປາດຸກຜູ້ໃດຂັງມັນພຸ້ນ ມີປາດຸກຢູ່ບໍ່ ນີ້ ພີ່ນ້ອງເອີຍເນາະ ນີ້ແຫຼະ ມັກໝ່ອງນີ້ແຫຼະ ພີ່ນ້ອງເອີຍ ໄປ ລົງໄປຈຸໄຟ ກະຈັ່ງຊັ້ນແຫຼະ ມັນຈັ່ງເບິດ ມັນຈັ່ງຫ້ຽນຫັ້ນນະ ໂອ້ຍ ກະນີ້ແຫຼະເນາະ ອັນນີ້ກະຂອງອ້ອຍຟືນອ້ອຍໄຟ ຍາມຟ້າຍາມຝົນ ຄັນບໍ່ເອົາໂຕນີ້ບັດບໍ່ລຸກ ໂດຍ ບໍ່ຕິດ ແທ້ກໍມີຢູ່ຢ່າງ ຫາກເອົາໂຕນີ້ນຳ ໂດຍ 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 ເພາະວ່າໃຫ້ເພິ່ນແຫ້ມ ໂດຍ ພື້ນດວກບໍ່ທັນຫາຜ້າຫາຫຍັງຊ່ຳນ້ຳ ບັດນີ້ນະ ໂດຍ ຂອງແນວພ້າວເນາະ ກະພຸກກະພາບຢູ່ໂລດ ໃຫ້ລູກໃຫ້ຫຼານຫາບປາມາສົ່ງມາຈູ້ຊະວ່າ ເດີວ່າ ໂດຍ ໂອ້ ກັບອັນວ່າ ອັນໃດໃກ້ ມັນຄັກແທ້ອີ່ນີ້ບໍ່ ມັນບໍ່ຕູ້ ບໍ່ໄດ້ເວົ້າປາຂາວນານີ້ ເຮົາບອກເລີຍວ່າປີ້ງ ອອກຂີ້ໄດ້ເລື່ອງນີ້ນີ້ ປາອອກຂີ້ ຕູ້ ອັນເຈົ້າເອົາໃສ່ຖ້ວຍໄວ້ຕູ້ເອີຍ ເຈົ້າອັນວ່າ ແລ້ວເຮົາມາຕົ້ມອັນຂີ້ມັນນັ້ນມາໃສ່ກ້ອຍຫັ້ນຕູ້ເອີຍ ສຸດຍອດເລີຍຕູ້ເອີຍ ຂອງໄມ້ປາມັນເນາະ ອໍ ຂອງໄມ້ປາມັນພີ່ນ້ອງ ໂດຍ ໂດຍ ຂາດແລ້ວເນາະ ຂາດເງິນເນາະ ຄັກແຫຼະ ຂາດແຕ່ເຂົ້າໄມ້ປາມັນນີ້ແຫຼະ ເອົາຫຍັງເຂົ້າເຮືອນກ່ຽວເດ້ ໂດຍ ອັນຂີ້ມັນນະ ເອົາໃສ່ນັ້ນກໍລ້າງນ້ຳດີໆ ແລ້ວກໍມາໃສ່ໝໍ້ອຸ ພີ່ນ້ອງເອີຍ ເອາະເນາະ ແລ້ວມາໃສ່ກັບກ້ອຍປາ ເຮັດ ບໍ່ຊັ້ນກໍ ໂດຍ ບໍ່ຊັ້ນກໍເຮັດແຈ່ວຈ້ຳປາ ພຸ້ນນະ ປາ ພີ່ນ້ອງເອີຍ ຍັງຂໍໂທດຂໍອະໄພຫຼາຍ ຍັງດີ້ນຢູ່ ຄັກນະ ມັນມາເລີຍ ຮະ ມາແລ້ວເຮັດໃຫ້ກິນແຊບ ໂດຍ ໝາຍຄວາມວ່າເຫັນເຮົາອອກມາແລ້ວ ຕາມອອກມານະນີ້ເນາະ ຕາມມາແລ້ວ ໂອ້ຍວ່າ ເພິ່ນຖາມລຸງວ່າ ເອົ້າ ອັນລຸງເຮີມເອີຍ ເຈົ້າໄປໃສ ວ່າຊັ້ນວ່າ ຖາມໄປໃສເນາະ ຫຼືວ່າ ໄປນາບໍ່ລີ ວ່າໄປຫາກິນປາ ອັນ ຕາມເພິ່ນອອກມາໄດ້ນີ້ ໂດຍ ມາກໍໄດ້ຫຼາຍດີປາກະ ພີ່ນ້ອງເອີຍ ຢາມບາດດຽວໄດ້ຕູ້ເອີຍນະ ຈັກໜ້ອຍໄປຢາມໃໝ່ຫັ້ນກໍ ພໍບໍ່ ສ່ຳນັ້ນພໍບໍ່? ຈັ່ງວ່າຖາມວ່າມັນມີຈັກຄົນນະ. ເອີ ເຈົ້າເຮັດໂລດກັບໃຫ້ພໍກິນ ໃຫ້ພໍກິນ. ນີ້ພີ່ນ້ອງ ປາດຸກໂຕນີ້ ປາດຸກນີ້ ນີ້ ບ່າວວ່າຈະຕົ້ມນ້ຳກ່ອນເດີບ່າວເດີ. ເອີ ໃຫ້ພໍກິນນະ. ມາອັນວ່າຕົ້ມນ້ຳແລ້ວເຮົາລວກປາດຸກແລ້ວ ລວກແລ້ວເຮົາກໍເທນ້ຳອອກ ແລ້ວກໍຈັ່ງມາອັນວ່າລ້າງເກືອພີ່ນ້ອງເອີຍ. ຄຳວ່າມັນບໍ່ແຫ້ງບໍ່ຫຍັງ ມັນບໍ່ແດດບໍ່ນາຍ ມັນບໍ່ມີຊິແນວບາງຊິຖອກເຂົ້າຖອກນ້ຳເດ້ ເດຍກໍບໍ່ໄດ້ນະ ມັນກໍມັນເປື້ອນ. ໂດຍ ບໍ່ເປັນຫຍັງ ເພາະວ່າພາຍຸເພິ່ນບອກວ່າມັນວິດມື້ນີ້. ໂອ້ຍ ສາທຸແລ້ວ. ໂດຍ ວິດມື້ນີ້ກະມື້ອື່ນມື້ຮືໄປກໍເລີ່ມແຫ້ງນີ້ລະ. ເອີ ເບິ່ງແຍງແດ່ ໂອ້ຍ ເຮັດໄດ້ຈັ່ງວະ. ໂທໄປຫາໃຫ້ຮ້ອງທ້ອງແຕກພີ່ນ້ອງເອີຍ ລຸງເຮີມເອີຍ ໄປຊັ້ນວ່າມາຊ່ອຍແດ່ ໄປຊັ້ນວ່າ ເອົາເງິນເອົາທອງມາໃຫ້ຢືມແດ່ຈັກລ້ານສອງລ້ານ ພໍໄດ້ຈ້າງລູກຈ້າງຫຼານເກາະເຂົ້າໄປ. ໂອ້ຍ ພີ່ນ້ອງເອີຍ ແຕ່ລຸງກໍພໍຊິຕາຍ ພໍລຸງ ແມ່ນ້ອງນີນີລາວກໍບໍ່ສະບາຍ ໄປຫາໝໍເມື່ອວານນີ້ກໍເບິດ 2-3 ລ້ານພີ່ນ້ອງເນາະ. ຍັງດີ ໂຊກດີທີ່ວ່ານ້ອງເພິ່ນບໍ່ເປັນຫຍັງ ທັງລູກທັງເມຍກໍໄດ້. ໂອ້ຍ ຂອບບຸນຂອບຄຸນເທບະບຸດວະລາວ່າ ບໍ່ເປັນຫຍັງຫຼາຍນະບ່າວເນາະ. ຈັກແຫຼະ ຂ້ອຍກໍ ມື້ນັ້ນກໍເວົ້າກັບລູກກັບຫຼານຢູ່. ບ່າວລີເພິ່ນວ່າເພິ່ນ ໂອ້ ບໍ່ໄດ້ຮູ້ເດ້ ເຮີມເອີຍ ຄືຊັ້ນວ່າ. ບໍ່ໄດ້ວ່າ ຄືບໍ່ໄດ້ເຫັນວ່າໃດ ຄືວ່າທັນໄດ້ເຈັບບໍ່ ຫຼືວ່າໃດ. ໂດຍ ພີ່ນ້ອງຫຼາຍຄູ່ຫຼາຍຄົນເພິ່ນກໍວ່າລຸງເຮີມເປັນຫຍັງຄືບໍ່ພາລົງມາຫາລູກຫາເມຍ ເມຍບໍ່ສະບາຍ. ป๊าດ ພາຍຸເນາະ ບ່າວລີເນາະ. ໂອ້ ເວົ້າຊີ້ຊະ ຝົນຕົກຟ້າລົງ ວ່າຊິບອກໝູ່ບອກພວກ ກັບໝູ່ພວກກໍເກັບການເກັບງານ ເກງອົກເກງໃຈໝູ່ ພີ່ນ້ອງເອີຍ. ອັນນີ້ກໍຢາກໃຫ້ພີ່ນ້ອງເຂົ້າອົກເຂົ້າໃຈນຳກັນ ກໍຄືຈະວ່າ ບໍ່ຢາກໃຫ້ພີ່ນ້ອງຕິເຕືອນ ບໍ່ເຫັນຮຸ່ງເຫັນເຮືອງ ກໍຍັງບໍ່ໄດ້ເມືອຫາເດ້ ມັນກົວມັນລົມມັນແລ້ງນະ ຈັກອັນໃດຈະເບິ່ງເຂົ້າທັງໄຮ່ທັງນາພີ້ແດ່ ຢ້ານວ່ານ້ຳຖ້ວມຫຍັງນັ້ນ. ໂດຍ ເກາະເອົາກໍຊວນຂຶ້ນມາເດ້ຫັ້ນນະ ເກາະມາມ້ຽນຫັ້ນ. ໂດຍ ກໍໄດ້ມັນລົມເດ້. ເອົາ ເຈົ້າບໍ່ໄດ້ໃສ່ຢາງບໍ່ຊັ້ນນະ ຕິດຢູ່ບໍ່? ຕິດ ຕິດບໍ່? ໝາຍຄວາມວ່າ ມັນມີອັນເກົ່າຢູ່ເດ້ ສາຍປ່າຢູ່ແລ້ວນີ້ເນາະ. ເອີ ຢູ່ໃຜນີ້ຕ້ອງເລື່ອຍກໍບໍ່ໄດ້ເດ້. ໂດຍ ໂດຍ ຕ້ອງເລື່ອຍມັນບໍ່ຕິດບໍ່ບ່າວ? ບໍ່ແລ້ວ. ເອີ ຕິດເດ້. ໂດຍ ອັນນີ້ຄະແນນມັນບວກບາດໜຶ່ງແລ້ວ ມັນບວກນີ້ເດ້. ຂ້ອຍກໍຍັງຊິມີວິທີ ຂ້ອຍຍັງເຮັດຢູ່ເດ້ນີ້. ມະກອກກົກໄດ້ ມະກອກ ມະກອກນະ ມະກອກນະ. ໂດຍ ກົກນັ້ນນະ ມັນຫັກ ມັນທັນໄດ້ສຸກໄດ້ມີ. ໂອ້ ບໍ່ສຸກ ບໍ່ເປັນຫຍັງໃດ ບໍ່ສຸກ. ມະກອກດິບນີ້ແຫຼະ. ໂດຍ ມະກອກດິບນີ້ແຫຼະ. ໂດຍ ໂອ້ຍ ມະກອກດິບ ບາດທີນີ້ພີ່ນ້ອງເອີຍ ມາແລ້ວ. ເອີ ສູດມັນເລີຍນີ້ ຄັກໄດ໋ເນາະ. ສຸດຍອດ ຂ້ອຍຊິເວົ້າສູ່ຟັງຊະ. ອາຫານບ້ານເຮົານະບໍ່ມີຫຍັງຫຼາຍພີ່ນ້ອງເນາະ ປີ້ງປູປີ້ງປາ ຕົ້ມປູຕົ້ມປານີ້ກໍຖືວ່າທີໜຶ່ງເລີຍລະ. ກິນແລ້ວ ໂອ້ຍເນາະ ຫານ ໂອ້ ຈະໂມນັ່ງເນາະ ຄິດວ່າຕັ້ງ ມີດັງນະ ທີ່ແລ້ວ ຫານ ບໍ່ຕິດຊ້ຳ. ຕິດ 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 ຕິດບໍ່? ໂອ້ຍ ມາອີແຫຼງມານຳໃຜກໍ່ນີ້ວະ? ໄອ້ຕູບ ໂອ້ຍ ເພິ່ນນະມາແລ້ວພີ່ນ້ອງເອີຍ. ເຫັນລຸງເຮີມນີ້ກໍດີໃຈຊ່ຳອີ່ຫຍັງເດ້ນີ້ນະ. ປາ ໂດຍ ຫົວມັນນີ້ພີ່ນ້ອງເນາະ ຕັດໃບອັນຕອງກ້ວຍເນາະຕູ້ເນາະ. ແມ່ນແຫຼະ ມາໝົກໃສ່ຜັກຂະແຍງອ່ອນເນາະ. ໂອ້ຍ ມັນແລ້ວ ແມ່ນເດ້ ຕອງໃກ້ນີ້. ໂດຍ ພໍດີແລ້ວນີ້ ຕອນເຊົ້ານີ້ ປູປາໜ້ານ້ຳດີ້ນຫຶ້ນຢູ່. ໂດຍ ກໍດີຄືກັນ ຈ້ຳ ໂດຍ ຂົມໆ ກຸ້ຍກັບລາບແດ່ບໍ່. ເອົາທ່າໂລດແຫຼະ. ໂດຍ ຊີວິດຄົນບ້ານເຮົາເນາະ ກໍສຸດຊ່ຳນັ້ນແຫຼະພີ່ນ້ອງເອີຍ. ນີ້ແຫຼະ ນາເຈົ້າອັນນະເລີ່ມເຫຼືອງແລ້ວບໍ່ຕູ້ເຂົ້າ? ຍັງຢູ່ແຫຼະ ຫາກເຫຼືອງກໍຍັງບໍ່ແລ້ວນີ້ ຍັງບໍ່ທັນໄດ້ເຫຼືອງຄັກປານໃດເລີຍ. ໂດຍ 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 ຍັງແຫຼະ ຍັງເບິດເດືອນນີ້ນະ. ໂດຍ ພໍດີແຫຼະ ໄດ້ກ່ຽວອອກພັນສາພຸ້ນແຫຼະ. ຄັກພຸ້ນເລີຍເນາະຕູ້ເນາະ. ຄ່ອຍໄປ ເອີ ຄ່ອຍເປັນຄ່ອຍໄປພີ່ນ້ອງເອີຍ. ຄ່ອຍໄປ ເຂົ້ານາບ່າວລີນີ້ກໍເບິ່ງແດ່ຄວາມງາມນະພີ່ນ້ອງເອີຍ ລົ້ມເບິດບາດນີ້ ຫຍ້າຂຶ້ນແທນບາດທີນີ້ນະ. ເອົາເລີຍບ່າວເອີຍ ເອົາເລີຍ. ເພິ່ນເອົາປີບໍ່ ອັນ ເພິ່ນວ່າເພິ່ນຢາກໄດ້ຄູ່ຮັກຄູ່ຄຣີມຢູ່ ເພິ່ນເວົ້ານະ. ໂດຍ ເຮົາຍັງເວົ້າຢູ່ຢາກໄດ້ ແຕ່ວ່າຢ້ານລ້ຽງເຂົາບໍ່ກຸ້ມວ່າຊັ້ນ. ໂອ້ຍ ເຮົາວ່າຄັນຢ້ານນີ້ກໍບໍ່ຕ້ອງເອົາແລ້ວ ຄັນນະວ່າ. ເປັນຫຍັງດອກ ເພາະວ່າມັນບໍ່ມີໃຜເດ້. ໂດຍ ເຮືອນຊານກໍມີແຫຼະ. ບໍ່ ມັນບໍ່ແມ່ນຫຍັງນະ ມັນ ທັງເຮົານີ້ກໍຢາກໄດ້ຢູ່ ມັນບໍ່ມີຜູ້ເອົານີ້ແຫຼະ ຂອງແນວ ມັນທຸກມັນຍາກຊີ້ໄດ໋ເນາະ ໃຜຊິຢາກມາເປັນ ເປັນພາລະ ເອີ ລຳບາກມາຢູ່ປາກຄານນະ. ໂດຍ ໂດຍ ທຸກຍາກປາກໝອງເດ້. ເອີຍ ພີ່ນ້ອງເອີຍ ນີ້ນະ. ໂດຍ ເງິນກໍຢ່າແລ້ວບໍ່ ບໍ່ແລ້ວບ່າວເອີຍ ຄັນວ່າສົມມຸດວ່າເຮົາໄປພໍ້ທີ່ແບບວ່າແມ່ຍິງທີ່ດີເປັນແມ່ຮ້າງແມ່ໝ້າຍນີ້ ເຮົາກໍຢາກໃຫ້ເຈົ້າໄດ້ຢູ່ເດ້. ໂອ້ຍເນາະ ເພາະວ່າຫຍັງ ຄັນມາຢູ່ນຳເຈົ້າ ເຮົາເຊື່ອວ່າບໍ່ອົດບໍ່ຢາກ ເວົ້າງ່າຍ ເອົາອີ່ຫຼີເດ້ເນາະຕູ້ເນາະ ເຮົາຮັບປະກັນເລີຍພີ່ນ້ອງເອີຍ ເອົາຄໍເປັນປະກັນເລີຍວ່າບໍ່ອົດບໍ່ຢາກແນ່ໆແຫຼະ ຄັນມາຢູ່ກັບບ່າວນີ້. ບໍ່ຕິດອກ ເຮົາບໍ່ຕິດອກວ່າຕົວນັ້ນນະ ເຮົາເລື່ອງອັນວ່າແມ່ຮ້າງແມ່ໝ້າຍ ເຮົາ ໂດຍ ແບບວ່າຕິກໍຍ້ອນເຮົາທຸກເຮົາຍາກ ເຮົາກໍບໍ່ກ້າໄປຈີບໄປເວົ້ານຳເຂົາເຈົ້າ ເຮົາກໍຢ້ານເພິ່ນບໍ່ມັກບໍ່ຮັກເຮົາເນາະ. ໂດຍ ຄົນນະ ເອົາ ຂ້ອຍເບິ່ງສາຍຕາບາດໜຶ່ງ ຂ້ອຍຮູ້ໂລດວ່າຄົນເຮົາທີ່ແມ່ນສາຍໜຶ່ງສາຍແນນນະ. ໂດຍ ເຮົາເວົ້ານຳເດັກນ້ອຍກໍ ເຂົາກໍຄຳເຂົາຢາກໄດ້ ເຂົາກໍກ່ຽວກັນ. ໂດຍ ໂດຍ ເວົ້າ ໂອ້ ນັ້ນນີ້ເພິ່ນແຫຼະ ບໍ່ເອົາທັງຊີ້ເນາະ ເວົ້າໄປແລ້ວ ໂດຍ ມັນຊິມີວິທີຂອງມັນບໍ່? ອັນນີ້ເຮົາເວົ້າໄປກໍເວົ້າຊື່ໆ ຫົວແນວທີ່ວ່າເພິ່ນກໍຍັງບໍ່ຢາກໄດ້ເນາະ. ມີຢູ່ບໍ່ບ່າວ ແບບແມ່ຮ້າງແມ່ໝ້າຍ ກາຍໄຮ່ກາຍນາ ແບບມາແລ້ວແບບເຈົ້າແຊວ ມາກ່ຽວເຂົ້າກ່ຽວນ້ຳຊ່ອຍແດ່ ມີຢູ່ບໍ່ບ່າວ? ແຊວກໍແຊວໄປຫັ້ນແຫຼະ ຂ້ອຍກໍໄດ້ ແຕ່ກໍເຂົາເຈົ້າກໍ ໂອ້ ໂອ້ເນາະ ກໍບໍ່ໄດ້ເລື່ອງນັ້ນນີ້ ຂ້ອຍກໍເວົ້າຫຍອກເວົ້າຫຍັງຫັ້ນແຫຼະ. ໂດຍ ເພິ່ນວ່າເຂົາບໍ່ໄດ້ທ້ວງບໍ່ ເຂົ້າງາມເຂົ້າຫຍັງແທ້. ບໍ່ທັນຕະກີ້ກໍຂ້ອຍກໍເວົ້າຫຍອກແມ່ບ່າວບິກເພິ່ນແຫຼະ ແມ່ບ່າວບິກເພິ່ນກໍ ເພິ່ນເອົາຜົວແລ້ວລະວ່າ ຈັກ ໂດຍ ເອົາຜົວ ກໍເວົ້າຫຍອກເພິ່ນຢູ່. ໂດຍ ໂດຍ ເຮົາໃກ້ທັດກັນ ເຮົາກໍ ເພິ່ນກໍບໍ່ໄດ້ສັກໄດ້ຊາດອກເນາະ. ໂດຍ ຜູ້ເຮົາເຄີຍເວົ້າຫຍອກເດ້ ຂ້ອຍເວົ້າຫຍອກກໍໄດ້. ຊ່ຳໃດຊ່ຳໜຶ່ງ ຂ້ອຍບໍ່ໄດ້ເວົ້າຫຍອກເດ້ ເລື່ອງຄົນນີ້. ເອົາວ່າຜູ້ໃດຂ້ອຍປານຳນີ້ ໂອ້ ສົມຄວນແລ້ວ ດີໄດ໋ ຂ້ອຍເບິ່ງນະ. ກໍຍ້ອນເຈົ້າເປັນແບບນີ້ແຫຼະ ຈັ່ງບໍ່ໄດ້ນຳເມຍນຳລູກນຳ. ຂ້ອຍເບິ່ງຄົນເດ້ ຂ້ອຍຈັ່ງຫຍອກ ຄຳວ່າຄົນບໍ່ເປັນຕາຫຍອກ ຂ້ອຍບໍ່ໄດ້ຫຍອກເດ້ ບໍ່ເປັນຕາເວົ້າ ຂ້ອຍບໍ່ເວົ້າເດ້. ຢ້ານເຂົາເຈົ້າຮ້າຍບໍ່? ເວົ້າກໍເວົ້າແບບມີໃຫ້ມີຫຍາບຍາຍເນາະ ເວົ້າ ໂດຍ ຄົນຜູ້ໃຫຍ່ ຖ້າວ່າເວົ້າແບບກະຈົກກະຈົກແບບໜຶ່ງກໍບໍ່ໄດ້ອີກເດ້. ໂດຍ ໂດຍ ເຈົ້າເວົ້າ ໂອ້ຍ ຈັ່ງຊີ້ ໂອ້ ໂດຍ ຂ້ອຍເບິ່ງບາດໜຶ່ງ ຂ້ອຍເວົ້າ ຫຼືວ່ານັ້ນນີ້ ຂ້ອຍຢ່າໂລດເດ້. ກໍຍ້ອນເປັນແບບນີ້ແຫຼະ ຈັ່ງບໍ່ໄດ້ນຳຫຍັງນຳເຂົານະ. ກາຍມາ ເທື່ອຜູ້ຄົນໝູ່ເພິ່ນມາ ໂອ້ ອັນນີ້ນີ້ ອັນຕະປູ ໝູ່ຄູ່ເພິ່ນມາ ເພິ່ນເຫັນເພິ່ນເວົ້າຫຍອກກັນ ເອີຍ ນີ້ ເປັນຫຍັງຄືບໍ່ເອົາລູກເອົາເມຍຜົວ ອັນຢູ່ເຮັດຫຍັງ ຢູ່ກັນພໍດີເຜົາໄຟຖິ້ມຊື່ໄດ້ຜົວ. ອ້າວ ເນາະ ໄປເວົ້າຊັ້ນມັນກໍບໍ່ໄດ້ແລ້ວ. ໂດຍ ຢູ່ຍັງຢູ່ ເຜົາໄຟຖິ້ມຊື່ໄດ້ເພິ່ນນະ. ໂດຍ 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 ເວົ້າຊັ້ນບໍ່ໄດ້ເດ້ເນາະ. ມັນບໍ່ແມ່ນຈັ່ງຊັ້ນໃດເຮີ້ຍ ວ່າມັນ ໃຜບໍ່ຖືກຊິພາເວົ້າກັນອັນນີ້ນະເນາະ. ໃຜບໍ່ຢາກໄດ້ແມ່ນບໍ່? ໂດຍ ເຮົາກໍຢູ່ໄປແຫຼະເນາະ ກໍສົມ ອັນນ່າ ຖານະຂອງເຮົານີ້ແຫຼະ. ໂດຍ ຢູ່ ດຽວເຮົາຖາມຈາກໃຈເລີຍ ທີ່ບໍ່ກ້າເອົາເມຍນີ້ ຢ້ານລ້ຽງເຂົາບໍ່ກຸ້ມ ຊິບໍ່ ຫຼືວ່າຈັ່ງໃດວະ? ກໍບໍ່ກຸ້ມກໍແມ່ນ ໜຶ່ງມາເຮົາກໍຍັງແບບ ແມ່ນຫຍັງເຮົາກໍບໍ່ມີດອກ ເຮົາກໍຄິດໄປເຮົາກໍຢາກອາຍຫັ້ນແຫຼະເນາະ. ໂດຍ ເຈົ້າຊິໄປເລື່ອງເອົາລູກເອົາເມຍ ມັນກໍບໍ່ແມ່ນຂອງງ່າຍໆປານໃດ ບໍ່ແມ່ນວ່າຊິເອົາມື້ນີ້ຖິ້ມມື້ອື່ນ ບໍ່ແມ່ນເດ້ ຕ້ອງຄິດໃສ່ກັນເນາະ. ໂດຍ ອົດໃຈທົນດີເດ້ລູກເມຍ. ໂດຍ ບໍ່ແມ່ນວ່າເອົາ ເຈັບເປັນອີ່ລຸ້ນເບິ່ງດູແລກັນດີເດ້ເນາະບ່າວເນາະ. ໂອ້ຍ ແມ່ນວ່າເອົາ ມຶງກູໜູກວາງ ໂອ້ຍ ແລ້ວແຫຼະ ຮຽບຮ້ອຍ ບໍ່ເປັນເຮືອນເປັນຊານເດ້ແບບຊັ້ນນະ. ໂດຍ ຂ້ອຍວ່າຮັບຮອງໂລດວ່າບໍ່ເປັນເຮືອນເປັນຊານ. ໂດຍ ຄັນແບບວ່າດ້ວຍອາລົມ ດ້ວຍອາລົມດ້ວຍນີ້ນີ້ ບໍ່ໄດ້ເປັນເຮືອນເປັນຊານດອກເນາະບ່າວເນາະ. ເລື່ອງເຂົ້າໃຈກັນເນາະ. ໂດຍ ເອົາ ມັນຕິດແລ້ວ ມັນຕິດແລ້ວ ຢ່າຟ້າວພັນຫຼາຍ ພໍແລ້ວ ຊ່ຳນັ້ນແຫຼະ ດຽວເອົາໃສ່ອັນໃຫຍ່ໆນີ້ ມັນຈັ່ງນານ ກໍຄ່ອຍໄດ້ ນານເບິດ ມັນ ອັນໄມ້ແປ້ນທີ່ມາປູຖຽງນີ້ຈົນວ່າເບິດແຫຼະ ເບິດແລ້ວ ເຮັດໄດ້ສາມ ບາດນີ້ໝູ່ໄດ້ຊິບອກມາ ມາດິນມາຫົວແລ້ວ ມາພິງກໍເອົາມານຳແດ່ເຮີ້ຍວ່າ. ໂດຍ ໝູ່ກໍຢາກຮ້າຍຢູ່ ບໍ່ຈັກໄດ້ຮັກ ມີໝູ່ແລ້ວ ບໍ່ໄຫວນະ ມັນແບກມາ. ໂດຍ ເວົ້າແລ້ວກໍເອົາມານຳໄດ້ແຫຼະ. ໂດຍ ຄັນບໍ່ເວົ້າບໍ່ໄດ້ເອົາມານີ້ ບໍ່ໄດ້ເອົາມາ ບໍ່. ເວົ້າແລ້ວມາບໍ່ໄດ້ ເອົາມາຫຼາຍ ໃຫ້ຫຼາຍ. ໂດຍ ໂດຍ ສູກໍເອົາມານຳແດ່ວ່າ. ຈັ່ງເພິ່ນຈັ່ງແບກມານຳ. ໂດຍ ໂອ້ ວ່າ ໂອ້ຍ ຍອມພີ່ນ້ອງເອີຍ ຍອມຈິດຍອມໃຈ ຍອມຄວາມຄິດຄວາມອ່ານລາວ. ຍອມໝ່ອງໃດ? ຍອມໝ່ອງທີ່ວ່າ ຢູ່ຜູ້ດຽວ ເຮັດຜູ້ດຽວ ດູແລແມ່ ດູແລລູກຫຼານທຸກຢ່າງ ຄືວ່າເພິ່ນວ່າ ນ້ອງເນເນ່ມັກປາດຸກ ກະຢາກຊິຕາຍກໍບໍ່ກິນ ເລືອກໄວ້ໃຫ້ຫຼານ. ໂອ້ ແຫຼະ ໂຕຍິງມັນມີບັກໃຫຍ່ ໂອ້ ວ່າ ໂອ້ຍ ລຸງກໍເລີຍວ່າ ຄືຍາມເຫັດປວກກໍຕາມ ພີ່ນ້ອງເອີຍ ຫຼອກຈຸ້ມໆ ເບິດບ້ານນີ້ ບອກໄວ້ເລີຍວ່າ ບໍ່ມີໃຜຊິແບບວ່າໄດ້ກິນກ່ອນລຸງນະ. ໂອ້ ບໍ່ວ່າແລ້ວ ບໍ່ແມ່ນຫຍັງ ກະໜຶ່ງມາກໍຍ້ອນວ່າ ຂະຫຍັນ ຂະຫຍັນໄປ. ໂດຍ ດຸໝັ່ນໄປ ໝັ່ນໄປວ່າຊັ້ນຊະ ດຸເຮັດທຳເຮັດ ແລ້ວກໍໜຶ່ງມາກໍຍ້ອນວ່າ ຄືລຸງກັບນ້າບ່າວນີ້ ກັບບ່າວລີນີ້ ເຮົາອາໄສໄພເພິ່ງກັນ ຮັກແພງກັນ ເຈັບເປັນເອັນອຸ່ນ ລຸງກໍແລ່ນມາໃສ່ ພີ່ນ້ອງເອີຍເນາະ. ເລື່ອງແນວຢາກແນວກິນ ເລື່ອງເງິນເລື່ອງທອງ ບາງເທື່ອກະບໍ່ມີ ລຸງກໍຍັງເຄາະໃຫ້ເດ້ ພີ່ນ້ອງເອີຍ ເວົ້າຈາກໃຈເລີຍເດ້. ແມ້ແຕ່ພີ່ແຕ່ນ້ອງລຸງກໍເວົ້າງ່າຍໆຊະ ແບບວ່າກໍຍັງບໍ່ໄດ້ປານນີ້ເດ້ ແບບວ່າຄືພີ່ນ້ອງເຂົາກໍຢູ່ ຝັ່ງໄທແດ່ ຢູ່ບ້ານພີ້ກໍມີຢູ່ພີ່ນ້ອງເນາະ ແຕ່ເຂົາກໍມີຄອບມີຄົວ ພໍຢູ່ພໍກິນແຫຼະ. ກໍບັດລຸງກັບບ່າວລີນີ້ ບັດລາວຈັກລາວຊິແລ່ນໄປຫາໃຜ ມີພີ່ມີນ້ອງກະ ເວົ້າງ່າຍກະພີ່ນ້ອງກະບໍ່ໄດ້ມີ ເວົ້າງ່າຍຊະ ຄືແມ່ນ້ອງຕ່າຍລາວກະເຈັບເປັນເອັນອຸ່ນນະງອດນະງຽດຢູ່. ເອື້ອຍກໍພໍເທົ່ານັ້ນແຫຼະ ເງິນຄຳເຂົາກໍບໍ່ນັ້ນ ຄຳວ່າມີເຂົາກໍຍື່ນຢູ່ ປ້ອນຢູ່ ເພື່ອ ຄັນວ່າມີວ່າອັນນີ້ເຂົາກໍພໍໃຫ້ໄດ້ຢູ່ນະພີ່ນ້ອງ ແຕ່ວ່າສ່ວນຫຼາຍນັ້ນ ສິ່ງແລກນະ ໄປໃສມາໃສບໍ່ເປັນນີ້ ຂີ້ບໍ່ອອກ ຍ່ຽວບໍ່ອອກ ເວົ້າຂໍໂທດນຳ ກິ້ງມາລຸງເອີຍ ເຮີມເອີຍ. ກໍຄືວ່າໝູ່ຕູ້ເປັນ ກໍຄືວ່າ ໂອ້ຍ ເພິ່ນ ໝູ່ຄູ່ອ້າຍ ທາງອ້າຍໃຫຍ່ເພິ່ນບໍ່ຊ່ອຍ ບໍ່ເບິ່ງແຍງນຳແດ່ນະ ຍັງຕາຍເລີຍ ຂ້ອຍນະຄິດບໍ່ອອກບໍ່ເຂົ້າ. ໂດຍ ແມ່ຕູ້ລາວກໍຫາຍໃຈມ່ອນຂຶ້ນມາ ພີ່ນ້ອງເນາະ ກໍຍ້ອນບຸນກຸສົນ ຍ້ອນເງິນອ້າຍໃຫຍ່ໃຈດີເພິ່ນຊົດຊ່ອຍ. ເຂົ້ານ້ຳຈ້ຳປາກໍຊິແລ້ວນີ້ ຂ້ອຍພວກກຳລັງວ່າເຫັນແລ້ວ ຫຼືວ່າເຮົາໄດ້ກູ້ໄດ້ຢືມໝູ່ແຫຼະ ເພາະວ່າໄດ້ໃຊ້ໄດ້ແທນໝູ່ເນາະ. ໂດຍ ພໍໄດ້ເບິ່ງແຍງອັນເຂົ້ານ້ຳນີ້ ພໍໄດ້ຊ່ອຍກັນ. ໂດຍ ນ້ຳ ຄິດວ່າຢ້ານມັນມາຖ້ວມອີກຄືນນີ້ນັ້ນ ແລ້ວແຫຼະ ຂ້ອຍບໍ່ມີບ່ອນໃສ່ໄຟເພິ່ງເລີຍ. ຄັນນ້ຳລາດໄປນີ້ເນາະ. ອໍ ນ້ຳຫົວໃຫຍ່ອອກເລີຍ ອັນຕະລາຍເລີຍ. 3 ປີນັ້ນລວດພີ້ເດ້ ຕາລາງຖຽງພີ້ເດ້. ເຂົ້າບັດເຂົ້າເຫຼືອງບາດນີ້ ເຂົ້າບັດເຂົ້າເຫຼືອງ. ໂທ້ ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ ການເຮັດຢູ່ເຮັດກິນ ຖ່າຍວິຖີຊີວິດໃຫ້ພີ່ໃຫ້ນ້ອງເບິ່ງນຳກັນ. ທາງພໍ່ເຖົ້າຈານລາວກໍໃກ້ຊິແລ້ວແຫຼະ ພີ່ນ້ອງເອີຍ. ເປັນຫຍັງຈັ່ງເອີ້ນພໍ່ເຖົ້າຈານ ພີ່ນ້ອງເອີຍ ກໍຍ້ອນວ່າເພິ່ນບວດແຕ່ເປັນສາມະເນນ ຈົນມາເປັນທິດເປັນຈານ ແລ້ວກໍສຶກມາ ແລ້ວກໍມາຢູ່ນຳພີ່ນຳນ້ອງ ນຳນ້ອງສາວລາວກໍໄດ້ ພີ່ນ້ອງເອີຍ. ອັນນີ້ກໍຄືເປັນທາງຍາດຂອງພໍ່ເຖົ້າ ຫຼືວ່າພໍ່ຂອງແມ່ນ້ອງເນເນ່ແຫຼະ ພີ່ນ້ອງເອີຍ. ເພິ່ນເປັນລູກພີ່ລູກນ້ອງກັນ ລຸງກໍເລີຍເອີ້ນພໍ່ເຖົ້າ ໃນນາມພໍ່ເຖົ້າເນາະ ເອີ້ນພໍ່ເຖົ້າ ແຕ່ໃດມາ. ແຕ່ກີ້ກະເພິ່ນກໍບວດເປັນທິດເປັນຈານ ແລ້ວກໍມາ ແລ້ວກໍ ໂອ້ຍ ເພິ່ນວ່າ ຄັນຜູ້ໃດມີການມີງານຢູ່ໃນບ້ານໃນຊ່ອງນີ້ ເອີ້ນໂລດລາວ ຕັ້ງແຕ່ນ້ຳເຂົ້າປຸ້ນຂຶ້ນໄປລາວວ່າ. ໂດຍ ຄົວແບ້ ອົບແບ້ ຫຍັງທຸກຢ່າງໄດ້ເບິດລາວວ່າເນາະ ພີ່ນ້ອງ. ຖືວ່າເປັນນີ້ຜູ້ໜຶ່ງ. ເອົາ ມີແຕ່ວ່າຖ້າຕໍ່ກັນອີກຄລິບໜຶ່ງ. ເອົາ ສະບາຍດີເດີຕູ້ເດີ. ແລ້ວໆ ພີ່ນ້ອງເອີຍ ໝໍ້ແລ້ວ ໝໍ້ແລ້ວ ໝໍ້ແລ້ວ. ເອົາ ໂອເຄ ເອົາ ບ່າວ ເອົາ ສະບາຍດີເດີ. ມາຕົ້ມນ້ຳ ແລ້ວກະລວກປາດຸກ ພີ່ນ້ອງເອີຍ ລວກປາດຸກ ລວກອັນວ່າເອົາເມືອກມັນອອກກ່ອນ ເອົາເມືອກມັນອອກແລ້ວ ເຮົາຈັ່ງມາຕົ້ມ ພີ່ນ້ອງເນາະ ໃສ່ມະຂາມອ່ອນ ໃສ່ຜັກຂະແຍງອ່ອນ ຫົວຈິງໄຂ່ຫອມໆ ເນາະ ພີ່ນ້ອງເນາະ. ມະກອກກັບພຸ້ນ ຕົ້ນພຸ້ນ ດຽວລຸງຊິພາພີ່ພານ້ອງໄປເອົາ. ຄັກປານຫຍັງແຫຼະ ພີ່ນ້ອງເອີຍ ຢູ່ບ້ານເຮົາ ເມືອງເຮົາເນາະ ພີ່ນ້ອງເນາະ ຢູ່ບ້ານໂຕເອງ ຫາຢູ່ຫາກິນຕາມທຳມະຊາດນີ້ແຫຼະ. ຍາມເຮັດໄຮ່ເຮັດນາກໍປູກເຂົ້າປູກນ້ຳເນາະ ພີ່ນ້ອງເນາະ ກໍຖືວ່າອຸດົມສົມບູນ ພີ່ນ້ອງເອີຍເນາະ. ເອົ້າ ແນວໃດກໍຕາມແຕ່ ພີ່ນ້ອງເອີຍ ຂອບບຸນຂອບຄຸນ ຂອບມຸກຂອບໃຈພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ຈັ່ງໃດກໍຂໍຂອບມຸກຂອບໃຈຫຼາຍໆ ພີ່ນ້ອງເອີຍ ທີ່ເຂົ້າມາເບິ່ງມາຊົມ ທີ່ເຂົ້າມາຕິດຕາມ ຄອມເມັນເຂົ້າມາໃຫ້ກຳລັງໃຈ ມາຕິມາເຕືອນນ້ອງນຸ່ງລູກຫຼານ. ຂອບມຸກຂອບໃຈຫຼາຍໆ ພີ່ນ້ອງເນາະ ທີ່ເອົາໃຈໃສ່. ຖ້າບໍ່ມີພີ່ມີນ້ອງ ລຸງກະຄືຊິບໍ່ມີຮອດມື້ນີ້ ພີ່ນ້ອງເອີຍເນາະ. ຂອບບຸນຂອບຄຸນທີ່ອີ່ພໍ່ອີ່ແມ່ ອ້າຍເອື້ອຍ ພີ່ນ້ອງເພິ່ນສະໜັບສະໜູນ ຄອຍເບິ່ງຄອຍຊົມ ໂດຍທີ່ບໍ່ຂ້າມໂຄສະນາໃຫ້ລຸງເຮີມ. ຂອບມຸກຂອບໃຈຫຼາຍໆ ເນາະ ພີ່ນ້ອງເນາະ. ຈັ່ງໃດກະມີແຕ່ອວຍພອນອວຍໄຊໃຫ້ພີ່ໃຫ້ນ້ອງຢູ່ດີມີແຮງ ຢ່າຢູ່ເຢັນເປັນສຸກ ລ່ຳໆລວຍໆ ໄປໃສມາໃສກະຂໍໃຫ້ຕະຫຼອດປອດໄພເນາະ ພີ່ນ້ອງເນາະ. ຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານ ເຮັດທຸລະກິດອີ່ຫຍັງກໍຕາມແຕ່ ຂໍໃຫ້ຈັບໄດ້ຂາຍໝານ ພີ່ນ້ອງເອີຍ. ເງິນທອງເຫຼືອຖົງລົ້ນໄຖເນາະ ພີ່ນ້ອງເນາະ. ຂໍໃຫ້ສຸຂະພາບຈະເລີນ ຈະເລີນໃນໜ້າທີ່ການງານນັ້ນແຫຼະ ພີ່ນ້ອງເອີຍເນາະ. ຄົນເຮົາກໍມີແຕ່ສ່ຳນີ້ແຫຼະ. ເອົ້າ ພີ່ນ້ອງເນາະ ສຳລັບຄລິບນີ້ໄປແລ້ວ ພີ່ນ້ອງເນາະ. ບາຍບາຍເດີ ພີ່ນ້ອງເດີ. ພຸ້ນຖືໂຄກກ່ອນ ເຢັນໆ ພີ່ນ້ອງເອີຍ. ໄປ ພີ່ນ້ອງເນາະ ພົບກັນຄລິບໜ້າ ພີ່ນ້ອງເອີຍ.